ຖ່າຍບັນຍາກາດລາສເວກັສເດີ. ດຽວນີ້ 4 ໂມງແລງ ເບິ່ງແດ່ ທ້ອງຟ້າມັນກໍຊິເປັນແບບຊີ້ແຫຼະ ຝົນກໍຕົກຍ້ອຍໆລົງໜ້ອຍໜຶ່ງ. ຊິມາຈັດເບີດເດໃຫ້ຫຼານສາວມື້ນີ້ ເບີດເດລູນ່ານ້ອຍ 4 ຂວບເຕັມແລ້ວ. ເຈົ້າຂອງເບີດເດຍັງໄປໂຮງຮຽນຢູ່ເດ້ ພໍ່ແມ່ເພິ່ນກຳລັງຊິອອກໄປຮັບ. ນີ້ກໍບ້ານເນເບີ ຕົ້ນໝາກນາວໂຕນີ້ ມີໝາກດຽວນີ້ເທົ່າໃດດົນແລ້ວໄດ໋ນີ້ນະ ເປັນຫຍັງຄືຍັງຢູ່ປານນີ້. ຍາມໜາວກໍຊິປະມານນີ້ແຫຼະ. ຂ້າງນອກບັກຢາດເພິ່ນບໍ່ໄດ້ກວ້າງດອກ ສ່ຳນີ້ແຫຼະ ເຮືອນແຖວເຂົາເຮັດອັນຄຸ້ມຄອມມູນິຕີອັນນະ ຄຸ້ມໃໝ່ເນາະ. ຖ່າຍບັນຍາກາດທາງນອກໃຫ້ເບິ່ງ ເຢັນ ໂອ້ ຍົນກຳລັງບິນມາ ຍົນບໍ່ເຫັນ ລົງເບິ່ງດູເຫັນຢູ່ບໍ່ ໃກ້ເດີ່ນຍົນ. ບາບີຄິວຫົວເປັດ ມີລີ ໜ້ອຍ 5-6 ໂມງ ຄືຊິແຂກເຄື່ອງມາ ແຂກກໍບໍ່ຫຼາຍດອກ ເພິ່ນເຊີນມາແຕ່ເພິ່ນມາຢູ່ໃໝ່ເນາະ. ໝູ່ຄູ່ກໍຍັງບໍ່ມີ ສ່ວນຫຼາຍເພິ່ນກໍບໍ່ໄດ້ຫຼິ້ນກັບຄົນເອເຊຍເຮົາຫຼາຍເນາະ. ເພິ່ນຊິຈັດງານສອງມື້ລຽນ ມື້ນີ້ຊິເປັນແຂກເອເຊຍ ຄົນລາວ ຄົນໄທເຮົາ ມື້ອື່ນຊິເປັນແຂກອາເມລິກັນ ແຂກຕ່າງຊາດ. ສອງຄົນເຮັດບາບີຄິວ ປີ້ງຫົວເປັດ ດຽວນີ້ແກ້ມເບຍ. ເບຍເບົາໆ ອາກາດເຢັນໆ ໂອ້ ເຂົ້າຄັກເນາະ. ເບິ່ງ.